大家好，今天我们来学习关于日常词汇。 ສະບາຍດີໝົດທຸກຄົນ, ມື້ນີ້ພວກເຮົາຈະມາຮຽນຄຳສັບໃຊ້ຊີວິດປະຈຳວັນ。日常词汇有六个生词，来，我们来看一下那怎么读，那有什么意思？第一个，拿，拿。第二个，捉，捉。第三个，推，推。第四个，拉，拉。第五个，提，提。第六个，抬，抬。来，我们来看一下老挝语怎么读，还有什么意思？ ເຮົາຈະມາເບິ່ງຫົກຄຳສັບນີ້ວ່າມີຄວາມໝາຍວ່າແນວໃດ ແລ້ວພາສາລາວຈະໃຊ້ແນວໃດ。第一个，拿，拿。 ຄຳທີໜຶ່ງ ອ່ານວ່າ 拿，拿 ມີຄວາມໝາຍວ່າ ຈັດ, ຈັດເອົາ ຫຼືວ່າເອົາໃຫ້. ຄຳທີສອງ ອ່ານວ່າ 捉，捉. ຄຳວ່າ 捉 ນີ້ມີຄວາມໝາຍວ່າ ຈັດ. ຄຳທີສາມ ອ່ານວ່າ 推，推. ຄຳວ່າ 推 ນີ້ມີຄວາມໝາຍວ່າ ຍູ້. ຄຳທີສີ່ ອ່ານວ່າ 拉，拉. ຄຳວ່າ 拉 ນີ້ມີຄວາມໝາຍວ່າ ດຶງ, ດຶງ. ຄຳທີຫ້າ ອ່ານວ່າ 提，提，提. ຄຳວ່າ 提 ມີຄວາມໝາຍວ່າ ຍົກ, ຍົກ. ຕໍ່ໄປຄຳສຸດທ້າຍ ຄຳທີຫົກ ອ່ານວ່າ 抬，抬，抬. ຄຳວ່າ 抬 ນີ້ກໍມີຄວາມໝາຍວ່າ ຍົກຄືກັນ. ຄຳທີຫ້າກັບຄຳທີຫົກນີ້ມີຄວາມໝາຍວ່າ ຍົກ ແລ້ວມີຄວາມໝາຍອັນດຽວກັນ, ໃຊ້ຄຳໃດກໍໄດ້. ຕໍ່ໄປນີ້ພວກເຮົາຈະໄປເບິ່ງວິທີການໃຊ້ ແລະ ສ້າງປະໂຫຍດຂອງແຕ່ລະຄຳນີ້ວ່າຈະໃຊ້ແນວໃດ ແລະ ຈະສ້າງປະໂຫຍດແນວໃດ. ຄຳທີໜຶ່ງ 拿，拿 ຈັດ ຫຼື ເອົາໃຫ້. ຈະແຕ່ງປະໂຫຍດ ຫຼື ໃຊ້ດັ່ງນີ້. ຕົວຢ່າງ 他伸手去拿桌子上的书。他伸手去拿桌子上的书。 ມີຄວາມໝາຍວ່າ ລາວຊິດມືໄປເອົາປຶ້ມທີ່ຢູ່ເທິງໂຕະ. ລາວຊິດມືໄປເອົາປຶ້ມທີ່ຢູ່ເທິງໂຕະ. ແລ້ວພວກເຮົາຈະມາອ່ານອີກຮອບໜຶ່ງ. 他伸手去拿桌子上的书。他伸手去拿桌子上的书。 ຕໍ່ໄປປະໂຫຍກທີສອງ, ປະໂຫຍກທີສອງຈະໃຊ້ດັ່ງນີ້. 请你帮我拿一下放在上面的那个盒子。请你帮我拿一下放在上面的那个盒子。 ເຈົ້າຊ່ວຍເອົາກ່ອງນ້ອຍໆທີ່ວາງໄວ້ຢູ່ເທິງນັ້ນໃຫ້ແດ່. ເຈົ້າຊ່ວຍເອົາກ່ອງນ້ອຍໆທີ່ວາງໄວ້ຢູ່ເທິງນັ້ນໃຫ້ແດ່. ແລ້ວພວກເຮົາຈະມາອ່ານອີກຮອບໜຶ່ງ. 请你帮我拿一下放在上面的那个盒子。 ຕໍ່ໄປປະໂຫຍກທີສາມ, ປະໂຫຍກທີສາມອ່ານວ່າ 比赛中他拿到了第一名，非常高兴。比赛中他拿到了第一名，非常高兴 ການແຂ່ງຂັນ ລາວໄດ້ທີໜຶ່ງ ດີໃຈຫຼາຍ. ການແຂ່ງຂັນ ລາວໄດ້ທີໜຶ່ງ ດີໃຈຫຼາຍ. ຄຳທີສອງ 桌 桌 ແປວ່າຈັດ ຈະໃຊ້ດັ່ງນີ້ ຕົວຢ່າງ 警察捉到了小偷 警察捉到了小偷 ຕຳຫຼວດຈັບໂຈນໄດ້ແລ້ວ ຕຳຫຼວດຈັບໂຈນໄດ້ແລ້ວ. 小偷 ແມ່ນໂຈນ 捉 ແມ່ນຈັບ 捉到 ແມ່ນຈັບໄດ້ 警察 ແມ່ນຕຳຫຼວດ. ຕໍ່ໄປຄຳທີສາມ ຄຳທີສາມ ອ່ານວ່າ 推 推 ແປວ່າ ຍູ້ ຍູ້ ຫຼືວ່າ ດັນ ດັນ. ຕົວຢ່າງ 他用力推门 他用力推门 ຈະມີຄວາມໝາຍວ່າ ລາວໃຊ້ແຮງດັນປະຕູ ຫຼື ເວົ້າໄດ້ວ່າ ລາວໃຊ້ແຮງຍູ້ປະຕູ ລາວໃຊ້ແຮງຍູ້ປະຕູ. ປະໂຫຍກທີສອງ ອ່ານວ່າ 不要推我 我会跌倒 不要推我 我会跌倒 ມີຄວາມໝາຍວ່າ ຢ່າດັນຂ້ອຍ ຂ້ອຍຈະລົ້ມລົງ ຢ່າດັນຂ້ອຍ ຈັກໜ້ອຍຂ້ອຍລົ້ມລົງ ຫຼືວ່າ ຢ່າຍູ້ຂ້ອຍ ຈັກໜ້ອຍຂ້ອຍລົ້ມ ຢ່າຍູ້ຂ້ອຍ ຈັກໜ້ອຍຂ້ອຍລົ້ມ. 他们在推一辆坏了的车 他们在推一辆坏了的车 ມີຄວາມໝາຍວ່າ ພວກເຂົາກຳລັງຍູ້ລົດຄັນທີ່ເພ ຫຼືວ່າ ລົດຄັນນັ້ນເພແລ້ວ ພວກເຂົາກຳລັງຍູ້. ຄຳທີສີ່ ຄຳທີສີ່ 拉 拉 ດຶງ ດຶງ ຈູງ ລາກ ດຶງເຂົ້າຫາກັນ ຈະໃຊ້ດັ່ງນີ້ 请你帮我拉一下这个门 请你帮我拉一下这个门 ຕົວຢ່າງ ເຮົາຍົກເຄື່ອງມາແລ້ວ ຮອດໜ້າປະຕູ ປະຕູປິດຢູ່ ເຮົາບໍ່ມີມືໄປດຶງປະຕູເຂົ້າ ແລ້ວເຮົາຈະໃຫ້ເຂົາເຈົ້າຊ່ອຍ ແລ້ວເຮົາຈະໃຊ້ຄຳນີ້ວ່າ ເຈົ້າຊ່ອຍຂ້ອຍດຶງປະຕູນີ້ແດ່ ເຈົ້າຊ່ອຍຂ້ອຍດຶງປະຕູນີ້ແດ່. ປະໂຫຍກທີສອງ ອ່ານວ່າ 他用力把箱子拉过来 他用力把箱子拉过来 ມີຄວາມໝາຍວ່າ ລາວໃຊ້ແຮງລາກກ່ອງນັ້ນມາ ລາວໃຊ້ແຮງລາກກ່ອງນັ້ນມາ. ປະໂຫຍກທີສາມ ປະໂຫຍກທີສາມ ອ່ານວ່າ 请不要拉我 我自己会走 请不要拉我 我自己会走 ຢ່າດຶງຂ້ອຍເລີຍ ຂ້ອຍດຶງເອງໄດ້. ຢ່າດຶງຂ້ອຍ ຂ້ອຍດຶງເອງໄດ້. ຄຳທີຫ້າ ຄຳທີຫ້າ ອ່ານວ່າ 提 提 ຄຳວ່າ 提 ນີ້ ຈະແປວ່າ ຍົກ ຍົກຂຶ້ນ ຫຼືວ່າ ຖື ຖືຢູ່ໃນມື. ຕົວຢ່າງ 他手里提着一个袋子 他手里提着一个袋子 ລາວຖືຖົງໜຶ່ງຢູ່ໃນມື ລາວຖືຖົງໜຶ່ງຢູ່ໃນມື ຫຼື ເວົ້າໄດ້ວ່າ ລາວຖືຖົງຢາງຖົງໜຶ່ງຢູ່ໃນມື. ລາວຖືຖົງຢາງຖົງໜຶ່ງຢູ່ໃນມື ກໍໄດ້ເຊັ່ນກັນ. ຂັ້ນທີຫົກ ອ່ານວ່າ ຖາຍ ຖາຍ ຖາຍ. ຄຳນີ້ກໍມີຄວາມໝາຍວ່າ ຍົກ ຊຸບ ຍົກຂຶ້ນ. ຂັ້ນທີຫ້າ ແລະ ຂັ້ນທີຫົກ ມີຄວາມໝາຍອັນດຽວກັນ. ຕົວຢ່າງ 把这张桌子抬走 把这张桌子抬走 ແປວ່າ ຍົກໂຕະໜ່ວຍນີ້ອອກໄປ. ຍົກໂຕະໜ່ວຍນີ້ອອກໄປ. ຕໍ່ໄປ ປະໂຫຍກທີສອງ. ປະໂຫຍກທີສອງອ່ານວ່າ 他抬起头看着天空 他抬起头看着天空 ມີຄວາມໝາຍວ່າ ລາວຍົກຫົວຂຶ້ນເບິ່ງທ້ອງຟ້າ. ລາວຍົກຫົວຂຶ້ນເບິ່ງທ້ອງຟ້າ. ຕໍ່ໄປ ປະໂຫຍກທີສາມ. ປະໂຫຍກທີສາມອ່ານວ່າ 请帮我抬一下这个箱子 请帮我抬一下这个箱子 ມີຄວາມໝາຍວ່າ ຊ່ວຍຂ້ອຍຍົກກ່ອງນີ້ແດ່. ຊ່ວຍຂ້ອຍຍົກກ່ອງນີ້ແດ່. ສຳລັບມື້ນີ້ ພວກເຮົາຈະຮຽນສ່ຳນີ້ກ່ອນ. ມີຄຳສັບໃດ ແລະ ມີປະໂຫຍກໃດທີ່ເວົ້າບໍ່ຖືກ ຫຼື ບໍ່ຄ່ອງແຄ້ວ ກໍຂໍໂທດຂໍອະໄພຫຼາຍໆ. ແລ້ວຢ່າລືມກົດໄລ້ ກົດຕິດຕາມ ກົດແຊ ເປັນກຳລັງໃຈໃຫ້ເດີ້.